ເບິ່ງ ຕ້ອງສືບປາກເບິ່ງ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາມາບ້ານຂອງເອບີ ກຳພ້າລາຫູ. ຄືມື້ນີ້ເຮົາຈະມາເຮັດເມນູອາຫານພິເສດພິເສດ ແລ້ວກໍເປັນເນື້ອແປກໆ ໃຫ້ພວກທຸກຄົນໄດ້ເຫັນກັນເນາະ, ກໍຄືນີ້ ເມນູເຮົາມື້ນີ້ ອັນນີ້ຄືເນື້ອ ບໍ່ບອກວ່າເປັນເນື້ອແມ່ນຫຍັງ ແຕ່ວ່າອີ່ພໍ່ໄດ້ມາແມ່ນບໍ່? ແມ່ນລະ ອີ່ພໍ່ໄດ້ມາ ເພິ່ນໂທຫາແລ້ວກໍເລີຍມາ. ນີ້ເນາະ ເປັນເນື້ອແປກປະຫຼາດ ເຮົາຈະເອົາເຮັດເມນູພິເສດ ກໍຄືຈະເອົາໄປຝັງດິນເນາະ, ຈະເຮັດເນື້ອຝັງດິນ. ສູດໂຕນີ້ຂ້ອຍໄດ້ມາຈາກມີເພື່ອນທີ່ເປັນຊາວມົງໂກເລຍເນາະ, ເປັນຄົນມົງໂກເລຍ ເຂົາແນະນຳມາເນາະ ວ່າເອົາເນື້ອໂຕນີ້ໄປຝັງດິນ. ຄືເວົ້າງ່າຍໆ ຄືເຮົາຈະເອົາເຈ້ຍເຫຼືອງນີ້ເນາະ, ແມ່ນລະ ເຈ້ຍເຫຼືອງພັນໆ ແລ້ວກໍຈະໄປຝັງດິນ. ແຕ່ວ່າກ່ອນຈະໄປຝັງດິນ ຕ້ອງໃສ່ເຄື່ອງຫອມ ເຄື່ອງປຸງ ເຄື່ອງເທດແມ່ນຫຍັງ ແມ່ນລະ ຈຶ່ງໄປຝັງເນາະ. ເອົາ ແລ້ວຂັ້ນຕອນການເຮັດຈະເປັນຈັ່ງໃດລະ ຂໍໃຫ້ທຸກຄົນຕິດຕາມຍາວໆໄປ. ຕອນນີ້ເຮົາກໍ່ໄຟໄວ້ທາງຫຼັງໄວ້ແລ້ວ ທຸກຄົນມາ ເອບີ ກຳພ້າ ນີ້ເນາະ ຢູ່ໃນບ້ານຂອງເອບີ ກຳພ້າລາຫູເນາະ. ຢ່າລືມເຂົ້າໄປກົດຕິດຕາມຊ່ອງເອບີ ກຳພ້າລາຫູ ຕາມໜ້າຈໍເລີຍ. ມາ ຕອນນີ້ເຮົາຕ້ອງເອົາຂົນອອກໜ້ອຍໜຶ່ງ. ແມ່ນ ເຮົາຊິບໍ່ບອກວ່າເປັນເນື້ອແມ່ນຫຍັງດີກວ່າເນາະ ເພາະວ່າອັນນີ້ກໍຊາວບ້ານກໍຫາກິນເດ້ນີ້. ແລ້ວກໍເອົາເຄື່ອງເທດມາກ່ອນ. ເຮົາຈະເຜົາຂົນຂອງມັນອອກໜ້ອຍໜຶ່ງ ແລ້ວກໍຄ່ອຍໄປຝັງເນາະ. ຕ້ອງຂຸດດິນແບບຂຸດເປັນຫຼຸມນະ ແລ້ວກໍຈຶ່ງເອົາໄປໃສ່. ທຸກຄົນ ຕອນນີ້ເນາະ ໃຫ້ເອບີ ກຳພ້າລາຫູເພິ່ນຂຸດຫຼຸມເນາະ, ຂຸດຫຼຸມເພື່ອຈະເອົາແຜ່ນສັງກະສີໃສ່. ຫຼັງຈາກນັ້ນແລ້ວກໍເຮົາຈະເຄຍຖ່ານໃສ່ເນາະ, ກໍຈຶ່ງເຮັດເມນູນັ້ນແຫຼະ ເມນູອັນນັ້ນ ເນື້ອຝັງດິນສະໄຕຊາວມົງໂກເລຍ. ດຽວເຈີກັນທຸກຄົນ. ດຶງເອົາມະເຂືອມາ. ໂອເຄ ທຸກຄົນ ດຽວນີ້ນີ້ຖືວ່າເຮົາເຜົາເອົາຂົນອອກເນາະນີ້ເນາະ, ວິທີແບບສະໄຕຂອງຊົນເຜົ່າລາຫູ ພີ່ນ້ອງ. ເອົາແກະຕົວນີ້ອອກໄປ. ທຸກຄົນ ຫຼັງຈາກທີ່ເຮົາທຳຄວາມສະອາດອັນເນື້ອເນາະ, ຂູດໜັງມັນຫຍັງລຽບຮ້ອຍ ແລ້ວກໍເຮົາຈະເອົາເຄື່ອງປຸງນີ້ແຫຼະໃສ່ໃນເລີຍ ແບບນີ້ ໃສ່ເຂົ້າໄປ ແລ້ວກໍຈະເອົາເຈ້ຍເຫຼືອງຕົວນີ້ຮອງເນາະ. ນີ້ໝາກເຜັດ ຍັດເຂົ້າໄປເລີຍ. ນີ້ຄືອັນເນາະ ເນື້ອແປກໆ ຝັງດິນສະໄຕຂອງມົງໂກເລຍ ທຸກຄົນ. ຕາກ້ອງເອົາມາໝໍ້ພີ່ແມ່. ນີ້ເນາະ ໃສ່ເຂົ້າໄປແລ້ວກໍ ໂອ້ຍ ແປ້ງນົວກໍໃສ່ເຂົ້າໄປ ໃຫ້ມັນນົວເຂົ້າໄປ. ແລ້ວເຮົາໄປຝັງດິນ ຝັງຫຼຸມໄວ້ປະມານ 1 ຊົ່ວໂມງ ແລ້ວຈະເປັນຈັ່ງໃດ ໜ້າຕາຂອງມັນຈະເປັນຈັ່ງໃດ ທຸກຄົນລອງເບິ່ງ. ນີ້ ໃສ່ເຂົ້າໄປ ເວລາມີນ້ຳຍ່ອຍອອກມາແລ້ວ ມັນຈະອັນນັ້ນ ຈະເຂົ້າກັນໝົດ. ໂອ້ຍ ຮອງພື້ນເດ້ ເຂົ້າໄປ. ບໍ່ຮູ້ວ່າມັນຊິສຸກບໍ່ ລຸ້ນໄປນຳກັນຈັກໜ້ອຍເນາະ. ພໍທາງນີ້ເນາະ ຕ້ອງໄດ້ດິ ເອົາເຊື່ອກັນຕອນກັນນະ ເອົາເຂົ້າເນາະ ເອົາທາງນີ້ດີກວ່າ. ພໍທາງນີ້ເອົາ ຫັນເລີຍ ໄປຕິກ ມັນຄ່ອນຂ້າງ ຕອນມັນໃຫຍ່ເຮົາກໍຕ້ອງພັນຫຼາຍຮອບ ເຖິງຈະໄດ້. ພັນໜາໆໜ້ອຍໜຶ່ງ ແບບນີ້. ສຸດຍອດເລີຍ ຕື່ນເຕັ້ນ ເມນູແປກໆຂອງເຮົາ. ແລ້ວກໍແບບນີ້ ສຸດຍອດທຸກຄົນ. ນີ້ ດຽວ ດຽວວ່າໃຫ້ ຕ້ອງ ນີ້ຄືຂາຂອງ ບໍ່ບອກດີກວ່າເນາະ. ໂອເຄ ຕອນນີ້ເຮົາຊິເອົາອັນ ຊິເຄຍຖ່ານລົງໄປນີ້ ເຮົາເອົາສັງກະສີເນາະ ແຜ່ນສັງກະສີນີ້ຮອງໄວ້ແລ້ວ ແລ້ວກໍຂັ້ນຕອນຕໍ່ໄປກໍຄືເຮົາຈະເອົາຖ່ານ ເຄຍຖ່ານອອກໄປ ລົງໄປທຸກຄົນ. ຍັງບໍ່ອອກຖ່ານປານໃດ. ນີ້ເນາະ ໃນຫຼົມນີ້ ແລ້ວກໍເຮົາກໍຈະເອົາໂຕນີ້ໄປໃສ່ເລີຍນີ້ ເຫັນບໍ່? ເຮົາລຸ້ນນຳກັນວ່າມັນຈະສຸກບໍ່? ນີ້ ແລ້ວກໍເຄຍຖ່ານຂຶ້ນໄປອີກຊັ້ນໜຶ່ງ. ຕ້ອງແຂ່ງກັບເວລາທຸກຄົນ. ມັນມືດແລ້ວ. ຊິເອົາດິນເນາະ ຊິເອົາດິນນີ້ປົກຕົງນີ້ລອບທີສອງເນາະ. ອັນນີ້ຄືແບບອາຄານ້ອຍເປັນຜູ້ພາເຮັດໃຫ້ກິນ ພາເຮັດພາແດກນີ້ແຫຼະທ່ານຜູ້ຊົມເອີຍ. ຊີວິດຈັງໃສ່ຊີວິດປະຈຳວັນ. ໂອເຄ ນີ້ຄືຂັ້ນຕອນຕໍ່ໄປກໍຄືຈະເອົາແຜ່ນສັງກະສີແຜ່ນນີ້ເນາະ ໄປປົກໃສ່ທີ່ອີກທີ່ໜຶ່ງ ແລ້ວກໍນີ້ ແບບນີ້ທຸກຄົນ ແລ້ວກໍເອົາດິນຖົມເລີຍ ເພາະວ່າເວລາເອົາດິນຖົມເຂົ້າໄປແລ້ວກໍມັນຊິບໍ່ມີອາກາດເຂົ້າໄປຂ້າງໃນ ແລ້ວກໍມັນກໍຈະດັບເອງ ແລ້ວກໍມັນຈະອົບເອງເນາະ ມັນຈະອົບ ຄວາມຮ້ອນຂອງມັນກໍບໍ່ສາມາດອອກມາໄດ້ຫັ້ນນະ. ໂອເຄ ທຸກຄົນ ວັນນີ້ນະ ສຸດຍອດ. ອັນນີ້ຄືການ ໂອ້ຍ ຮ້ອນ. ນີ້ຄືມີການເຮັດອາຫານສະໄຕຂອງມົງໂກເລຍ. ບໍ່ຕ້ອງໃຫ້ຄວັນອອກ. ໂອ້ຍ ບໍ່ຕ້ອງໃຫ້ອາກາດອອກເຂົ້າ ດຽວອາກາດເຂົ້າໄປມັນຊິບໍ່ສຸກ. ເອົາ ທຸກຄົນ ຕອນນີ້ເນື້ອຂອງເຮົາເນາະ ເນື້ອແປກໆຂອງເຮົາກໍຮູ້ອັນຢູ່ໃນໃຕ້ດິນຂອງເຮົານີ້ແຫຼະ ໃຕ້ດິນແລ້ວ ປະມານເຮົາຖິ້ມໄວ້ປະມານ 1 ຊົ່ວໂມງເນາະ. ໂອເຄ ໄດ້ບໍ່? 1 ຊົ່ວໂມງເຕັມໆ. ຫຼັງຈາກນັ້ນແລ້ວກໍເຮົາຈະອອກ ຈັກມາຂຸດເບິ່ງວ່າໜ້າຕາຂອງມັນຈະເປັນແນວໃດ ຈະກິນໄດ້ບໍ່ ກິນບໍ່ໄດ້ບໍ່ ລຸ້ນໄປນຳກັນ ແລ້ວເຈີກັນອີກ 1 ຊົ່ວໂມງ. ເຮົາຖິ້ມໄວ້ປະມານ 1 ຊົ່ວໂມງເຕັມໆເນາະ. ຕອນນີ້ເຮົາຊິມາເປີດເບິ່ງວ່າໜ້າຕາຂອງອັນເນື້ອຝັງດິນນີ້ມັນຈະເປັນແບບໃດເນາະ. ຕອນນີ້ເຮົາຊິໃຫ້ອີ່ພໍ່ນີ້ເປັນຜູ້ເປີດ. ໂອເຄ ທຸກຄົນ ມາລຸ້ນນຳກັນ. ໂອ້ ຕື່ນເຕັ້ນ. ອັນນີ້ຄືເມນູພິເສດສະໄຕຂອງອັນຊາວມົງໂກເລຍເນາະ. ພໍດີມີເພື່ອນສະໄໝຮຽນຢູ່ຫວຽດນາມນະ ເຂົາແນະນຳມາເນາະ ກໍເລີຍລອງເບິ່ງ. ບໍ່ເຄີຍຈັກເທື່ອ ຄັ້ງແລກໃນຊີວິດຄືກັນພີ່ນ້ອງ. ດຽວລອງນຳກັນ. ພໍດີພໍ່ໄປປ່າມາລະ. ມາ ໜຶ່ງ ສອງ ສາມ ເປີດມາ. ໂອ້ ດັບໝົດ. ຢ້ານມັນບໍ່ສຸກຢູ່ ປະມານນີ້. ໂອ້ ໄຟດັບໝົດ ເພາະວ່າມັນບໍ່ມີອັນ ແມ່ນຫຍັງວະ ອົກຊີເຈນເຂົ້າໄປຂ້າງໃນ ແລ້ວກໍມັນດັບໝົດ. ແຕ່ວ່າມັນໜ້າ ໂອ້ ໂອ້ ອີ່ພໍ່ຈັບເບິ່ງ ໜຸ່ມ ເອົາເຈ້ຍໜ້ອຍກ່ອນ. ໜ້າຈະສຸກຢູ່. ໂອ້ ກາງເອົາອອກມາບັດນີ້ ນີ້ ເອົາຕົວນີ້ຈັບໄປເລີຍ. ເອົາໃບຕອງໄໝ ໃບຕອງໄໝ ອັນນີ້ແຮງຮ້ອນແລ້ວວະ ໃບຕອງ. ເອີ ອ້າວ ທຸກຄົນ ໂອ້ ແຕ່ບໍ່ຮູ້ວ່າມັນຈະສຸກບໍ່ສຸກ ບໍ່ຮູ້ເດີ. ມາ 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 ນີ້ ໂອ້ ນ້ຳມັນ ນ້ຳມັນ. ໂອ້ ເອົາລະທຸກຄົນ ຕອນນີ້ເຮົາຊິລອງເປີດເບິ່ງວ່າໜ້າຕາຂອງມັນຈະເປັນແນວໃດ. ເຮົາຢ້ານມັນບໍ່ສຸກ ແຕ່ວ່າເອບີກຳພ້າລາຫູບອກວ່າຢ້ານມັນໄໝ້. ບໍ່ມີທາງໄໝ້ແນ່ນອນ ຢ້ານແຕ່ບໍ່ສຸກຊື່ໆ ຕອນນີ້ ຢ້ານແຕ່ຊິໄໝ້ຊື່ ໆ. ເຮົາຖິ້ມໄວ້ປະມານ 1 ຊົ່ວໂມງເຕັມໆ ທຸກຄົນ ແຕ່ວ່າໜ້າຕາຂອງມັນຈະເປັນແບບໃດ. ນີ້ຄືເນື້ອໂຕນີ້ຫາກິນຍາກເນາະນ້ອງເນາະ. ເອີ ຫາກິນຍາກສຸດນີ້ນະ ມັນສັດຊະນິດນີ້ຢູ່ປ່າ ບໍ່ຕ້ອງເວົ້າ. ໂອ້ ບໍ່ຮູ້ວ່າສຸກບໍ່ສຸກ ເຖິງສຸກບໍ່ສຸກກໍຈະກິນ. ເອົານ້ຳມັນອອກ. ໂອ້ ມັນໜາໂພດວ່າແລ້ວ ໄດ້ວ່າແລ້ວ ມັນໜາໂພດ. ນີ້ມັນບໍ່ເປັນຫຍັງ. ໂອ້ ນ້ຳມັນ ຮ້ອນ ຮ້ອນ ຮ້ອນ. ສຸກຢູ່ ສຸກຢູ່ ສຸກຢູ່ພໍ່. ມີກິ່ນຫອມເລີຍ. ໂອ້ ຫອມເວີຍ ຫອມເຄື່ອງເທດ. ນີ້ ໂອ້ ສຸດຍອດ ສຸດຍອດ ເບິ່ງ ຊົມເບິ່ງ ໂອ້ ຫອມທີ່ສຸດ ໂອ້ ໂອ້ ເບິ່ງ ລອງຊິປາດເບິ່ງ ຈວດ ໂອ້ ສຸກ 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 ທຸກຄົນນີ້ ດຽວຊິລອງຊິມຄັ້ງແລກກ່ອນ. ອັນນີ້ຄືເນື້ອທີ່ຝັງດິນມາ ເອົາອອກມາກິນ. ສຸດຍອດ ສຸດຍອດລົດຊາດຂອງມັນ. ເຮົາຊິບໍ່ກິນຄືຊາວບ້ານເຂົາ ແປັບໜຶ່ງ. ມາ ມາ ອີ່ພໍ່ ອີ່ມາ ເຮົາກິນແບບແປກກັບຊາວບ້ານນະ ຕ່າງກັບຊາວບ້ານເນາະ. ໂອ້ ສຸດຍອດເລີຍ. ອັນນີ້ຄືເຮົາບໍ່ຢູ່ລາວເດີ ບໍ່ໄດ້ຢູ່ມົງໂກເລຍ. ອ້າຍ ສຸດຍອດ ແນ່ ແລ້ວກໍມາ ອັນນີ້ຢ່າໄປໜຶ່ງ ໄດ້ຢູ່. ອັນນີ້ເຄື່ອງເທດ ອັນນີ້ເອົາໃສ່ ເບິ່ງ ໂອ້ຍ ໝາກເຜັດ ໝາກເຜັດ ມັນໃສ່ທີ່ເນາະ ພໍເນາະ. ປ້າ ປັງເຄື່ອງຈັກເລີຍ ໝູນຕ່ອຍ ຕ່ອຍ ຕ່ອຍ ຕ່ອຍຢູ່ຫັ້ນ ທ່ານຜູ້ຊົມເບິ່ງດູ ປ້າ ສຸດຍອດເລີຍ. ແລ້ວກໍນີ້ ໝາກເຜັດດິບ ໝາກເຜັດດິບ ເກັບໜ້າບ້ານເລີຍ. ມາ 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 ອີ່ພໍ່ມານັ່ງມາ. ໂອ້ຍ ນີ້ຄືແຈ່ວຂອງສະໄຕອາຄາ ຫຼືວ່າສະໄຕລາຫູກໍຄ້າຍຄືກັນເນາະ ພີ່ນ້ອງເນາະ ອັນນີ້ເນາະ. ມາ ອີ່ພໍ່ມາ ມານີ້ນະ. ໂອ້ ສຸດຍອດ. ໂອ້ ພີ່ນ້ອງ ມາ ມາ ຂໍນັ່ງລົດ. ນີ້ ກິນຄາກົກ ກິນຄາຕົ້ນ. ບໍ່ແມ່ນໝາກໄມ້ເດ້ນີ້ ບໍ່ແມ່ນໝາກໄມ້ເດ້ນີ້. ນີ້ ດຽວຊິປັດໃຫ້ອີ່ພໍ່ຊິມກ່ອນເດີ. ສຸກແທ້ໆ ເອົາອີ່ພໍ່ ເຂົ້າມາພີ້ ລອງຊິມເບິ່ງ. ຫຍັບເຂົ້າໝໍ້ເລີຍ ຫຍັບເຂົ້າມາເລີຍ. ນີ້ຄືການກິນແບບແປກໆໜ້ອຍໜຶ່ງເດີທຸກຄົນເດີ. ອັນນີ້ກໍສີມືຂອງອີ່ພໍ່ ອີ່ພໍ່ໄດ້ມາ. ເອົາ ອີ່ພໍ່ ຊິບໍ່ຄ່ອຍສຸກດີປານໃດ ແດງໆ ໄວ້. ໜັງນີ້ສຸກແລ້ວເນາະ. ເຮົາຊິລອງກິນໜັງຂອງມັນກ່ອນ. ອັນນີ້ຄືພາສາອາຄາເອີ້ນວ່າຢາ ພາສາອາຄາລາຄຳເນາະ. ອັນນີ້ຄືເນື້ອຂອງຢາ ພາສາລາຫູ ພາສາລາຫູ. ເອົາ ອີ່ພໍ່ ພາສາລາຫູເວີຍ ລາຫູຕໍ່ ລາຫູຕໍ່. ຮາພາກູ ຮາພາກູເນາະ ພີ່ນ້ອງເນາະ ນີ້ນະ. ມັນຈະຢູ່ຕາມພູເຂົາຕົວນີ້ນະ. ແມ່ນລະ ແມ່ນລະ. ໂອເຄ ທຸກຄົນ ມາ ຊິລອງຊິມໜັງຂອງມັນກ່ອນ. ຊົງທີ່ຢູ່ປ່າຕິ ຊົງທີ່ຢູ່ປ່າບໍ່? ໂອ້ ພີ່ນ້ອງ ນີ້ ຊີ້ນສົດໆ ຍັງຮູ້ສຶກວ່າແດງໆໜ້ອຍໜຶ່ງຢູ່. ຕົວໃດບໍ່ສຸກແຕ່ເຮົາກໍບໍ່ຕ້ອງກິນ. ນີ້ຄືເນື້ອໜັງ ທຸກຄົນ. ເອົາລອງກິນເບິ່ງ ລອງກິນເບິ່ງ. ນີ້ຄັບ ພະເຈົ້າລອງກິນເບິ່ງ. ໂອ້ ແຊບພີ່ນ້ອງ ນົວ ນຸ້ມດີ. ໄສ້ກອກ ໂອ້ ປາດອອກ ປາດອອກ ປາດແລ້ວກໍກິນ. ແບບນີ້ແຫຼະ ພໍດີ ພໍດີຄັກ. ໜັງຂອງມັນນີ້ກອບສຸດ ມັນກອບແບບໜຽວສຸດ. ເຄັມເກືອ ໃສ່ເກືອ ປາດໜ້ອຍພໍໜ້ອຍເນາະ. ໂອ້ ທຸກຄົນ ສະໄຕກິນຄືແບບນີ້ທ່ານຜູ້ຊົມ ກິນຄາແລ້ວ ກິນກາກອກ. ຂໍອະນຸຍາດເດີ ມີສຽງເພງລົບກວນໜ້ອຍໜຶ່ງ ເພາະວ່າຢູ່ໃນບ້ານເນາະ ຢູ່ໃນເມືອງເນາະທ່ານຜູ້ຊົມ. ແມ່ນໆໆ ໂອ້ ພາກັນກິນບັດນີ້ນະ. ໄປ ກິນໄດ້ ອີ່ພໍ່ກິນໄດ້ ກິນແລ້ວ ເອົາເຂົ້າ. ທຸກຄົນ ຕອນນີ້ຊິໃຫ້ເອບີກຳພ້າລາຫູເປັນຜູ້ຊີມກ່ອນກັບສອງພໍ່ລູກ. ແຊບທ່ານຜູ້ຊົມ. ເນື້ອຈະອ່ອນດີ ແຕ່ວ່າໜັງມັນຈະແຂງຢູ່ພີ່ນ້ອງ. ນີ້ເບິ່ງພີ້ ເບິ່ງແຕ່ກົກວິ່ງລົງມາ. ຖືວ່າສີມືອີ່ພໍ່ບໍ່ແມ່ນທຳມະດາເດ້. ເນື້ອມັນອອກມາຈາກຕົ້ນໝາກມ່ວງ. ໄປພໍ່ ສຸດຍອດ. ກິນ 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 ເຕັມທີ່ແລ້ວຕົວນີ້ນະ. ກິນອັນນີ້ໝົດແລ້ວຄ່ອຍປັດເນາະ. ທຸກຄົນ ວັນນີ້ນະ ເຮົາຊິກິນກັບເຂົ້າໜຽວຮ້ອນໆ ບໍ່ແມ່ນເຂົ້າໜຽວ ເຂົ້າອັນ ເຂົາເອີ້ນວ່າເຂົ້າເຈົ້າ ເຂົ້າເຈົ້າ ເຂົ້າເຈົ້າ ເຂົ້າແຊ່. ໜັງມັນສຸດຍອດເລີຍ ກອບ ໜຽວດີນະພີ່ນ້ອງ ສຸດຍອດເນາະ. ພໍ ເຂົ້າໄປມໍ່ໆເລີຍ. ເອີ ສຸດຍອດຄວາມອະລ່ອຍ. ຕິດມື ກິນນ້ຳກ່ອນ. ນ້ອງເຮັດໜາພຸ້ນເດ້. ສຸດຍອດ. ທຸກຄົນ ຕອນນີ້ເນາະ ເຮົາຊິກິນເຂົ້າແບບຈິງໆຈັງໆກ່ອນເນາະ. ແມ່ນລະ. ເຮົາຊິຄັດໄວ້ບ່ອນນີ້ກ່ອນ. ໂອເຄ ເລື່ອງອາຫານການກິນ ອັນນີ້ກໍເປັນແບບເມນູອີກອັນໜຶ່ງທີ່ເຮົາເຄີຍກິນຄັ້ງແລກເນາະ. ແມ່ນລະ. ແຕ່ວ່າເນື້ອໂຕນີ້ກໍເຄີຍກິນຢູ່ຕອນສະໄໝຕອນເດັກໆນ້ອຍໆຫັ້ນນະ ແຕ່ວ່ານີ້ຫາໄດ້ມາກິນໃນຮອບຫຼາຍໆປີເນາະ. ອັນນີ້ກໍເປັນວິທີການເຮັດອາຫານຂອງສະໄຕຂອງອັນມົງໂກເລຍເນາະ ໝູ່ແນະນຳມາ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ທຸກຄົນ. ຕອນນີ້ຊິກິນເຂົ້າກັນ. ຖ້າຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອັນ ອາຄານ້ອຍ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ AB ກຳພ້າລາຫູ ຢ່າລືມເດີທ່ານຜູ້ຊົມ. ໂອເຄ ຢ່າລືມ. ບາຍບາຍ ສະບາຍດີທຸກຄົນ.